ເຊີນພະວິນຍານຂອງອົງພະເຈົ້າສະເດັດມາຢ້ຽມຢາມພວກເຮົາ ໃຫ້ເຮົາມີໄຊ ແລະ ຊຳລະພາຍໃນ ໃຫ້ມີທັງພະວິນຍານ. ເຊີນພະວິນຍານ ເຊີນພະວິນຍານຊົງສຳຜັດເຮົາ ໃຫ້ເຕັມລົ້ນດ້ວຍຄວາມຊື່ນບານ. ຂໍຊົງເຕີມກຳລັງໃຈ ມີພະລັງເຕັມຫົວໃຈ ດ້ວຍໄຟແຫ່ງພະວິນຍານ ສູ່ເສລີພາບໃນອົງພະວິນຍານ ສູ່ເສລີພາບເມື່ອນະມັດສະການ ຂໍເທລົງມາ ເພື່ອເສລີພາບ ສູ່ເສລີພາບເມື່ອເຮົານະມັດສະການພະເຈົ້າ ສູ່ເສລີພາບໃນອົງພະວິນຍານ ສູ່ເສລີພາບເມື່ອນະມັດສະການ ຂໍເທລົງມາ ເພື່ອເສລີພາບ. ເຊີນພະວິນຍານຂອງອົງພະເຈົ້າ ເຊີນພະວິນຍານຂອງອົງພະເຈົ້າ ສະເດັດມາຢ້ຽມຢາມພວກເຮົາ ປົດປ່ອຍເຮົາມີໄຊ ແລະ ຊຳລະພາຍໃນ ດ້ວຍລິດອົງພະວິນຍານ. ເຊີນພະວິນຍານຊົງສຳຜັດເຮົາ ໃຫ້ເຕັມລົ້ນດ້ວຍຄວາມຊື່ນບານ. ຂໍຊົງເສີມກຳລັງໃຈ ມີພະລັງເຕັມຫົວໃຈ ດ້ວຍໄຟແຫ່ງພະວິນຍານ ສູ່ເສລີພາບໃນອົງພະວິນຍານ ສູ່ເສລີພາບເມື່ອນະມັດສະການ ຂໍເທລົງມາ ເພື່ອເສລີພາບ ສູ່ເສລີພາບເມື່ອນະມັດສະການ ສູ່ເສລີພາບເມື່ອນະມັດສະການ ຂໍເທລົງມາ ເພື່ອເສລີພາບ ສູ່ເສລີພາບເພື່ອນະມັດສະການ ສູ່ເສລີພາບໃນອົງພະວິນຍານ ສູ່ເສລີພາບເມື່ອນະມັດສະການ ຂໍເທລົງມາ ເພື່ອເສລີພາບ ສູ່ເສລີພາບໃນອົງພະວິນຍານ ສູ່ເສລີພາບເພື່ອນະມັດສະການ ຂໍເທລົງມາ ເພື່ອເສລີພາບ ຂໍເທລົງມາ ເພື່ອເສລີພາບ. ຮາເລລູຍາ ສັນເສີນພະເຈົ້າ ຂໍພະສິດທິຂອງພະເຈົ້າເທລົງມາ. ເຮົາຈະໂຮສະນາສັນເສີນພະເຈົ້າໃນທີ່ສູງສຸດ ເພາະພະເຈົ້າຊົງໃຫ້ເຮົານະມັດສະການພະອົງດ້ວຍຈິດວິນຍານ ແລະ ຄວາມຈິງ. ພະເຈົ້າ ໃນໂລກນີ້ເຖິງວ່າຈະເກີດຫຼາຍຢ່າງຂຶ້ນມາ ພະເຈົ້າ ແຕ່ວ່າພະເຈົ້ານັ້ນຊົງສະຖິດຢູ່ກັບພວກເຮົາ. ພະອົງຊົງບອກວ່າ ຫຼາຍລ້ານຄົນທີ່ຈະລົ້ມຕາຍຕໍ່ໜ້າເຈົ້າ ແຕ່ວ່າເຈົ້າຈະບໍ່ເປັນຫຍັງ. ເຖິງວ່າທຸກຢ່າງທີ່ໃນໂລກນີ້ຈະເກີດຂຶ້ນ ແຕ່ນັ້ນກໍເປັນສິ່ງທີ່ພະເຈົ້າຈະໃຫ້ເກີດ ແຕ່ວ່າພວກລູກນັ້ນຈະມີພະອົງຄຽງຂ້າງສະເໝີ ພະເຈົ້າ. ຂ້າແຫ່ງລາຊາແຫ່ງພະສິລິ ມາໃນເມກແລະໄຟເທິງຟ້າ ແຜ່ນດິນສະເທືອນ ແຜ່ນດິນສະເທືອນ. ຂ້າເຫັນຄວາມຮັກພະເມດຕາ ທີ່ໄດ້ຊົງຊຳລະບາບຂ້າ ແຊຊົງສັນເສີນ ແຊຊົງສັນເສີນ ໂຮສານາ ໂຮສານາ ໂຮສານາແດ່ໃນທີ່ສູງສຸດ ໂຮສານາ ໂຮສານາ ໂຮສານາແດ່ພະເຈົ້າສູງສຸດ. ຳລັບຄວາມຮັກຂອງພະເຈົ້າ. ຂໍໃຫ້ຫົວໃຈຂອງພວກລູກນັ້ນທີ່ຈະນະມັດສະການພະອົງ. ຂໍໃຫ້ພວກລູກນັ້ນມີຫົວໃຈທີ່ຈະເໝືອນກັບພະອົງ. ເຖິງວ່າຫຼາຍຢ່າງຈະເກີດຂຶ້ນໃນໂລກນີ້, ແຕ່ໃຫ້ພວກລູກນັ້ນທີ່ຈະບໍ່ເອົາບັນຫານັ້ນມາເປັນທີໜຶ່ງ, ແຕ່ໃຫ້ພວກລູກນັ້ນເບິ່ງທີ່ພະເຈົ້າ ແລະ ໃຫ້ພະເຈົ້າເປັນເຈົ້າຂອງ ແລະ ພະເຈົ້ານັ້ນເປັນທີໜຶ່ງເໜືອທຸກສິ່ງໃນຊີວິດຂອງພວກລູກ. ຂໍສອນໃຫ້ພວກລູກນັ້ນມີຫົວໃຈທີ່ມາຈາກພະອົງ. ຂໍສອນໃຫ້ລູກຮັກ ແລະ ອະໄພຜູ້ອື່ນ. ພະບິດາເຈົ້າ, ພວກລູກອະທິຖານຕໍ່ພະອົງ, ໃຫ້ພະເຈົ້ານັ້ນເປັນຜູ້ທີ່ນຳພາໃນຊີວິດຂອງພວກລູກ, ໃຫ້ພະເຈົ້າເປັນຜູ້ທີ່ນຳພາ ແລະ ຈັດຕຽມທຸກຢ່າງໃນຊີວິດຂອງພວກລູກ. ຂໍຊົງເຈິ່ມດ້ວຍລິດຂອງພະວິນຍານ, ຂໍຊົງນຳບາດກ້າວໃຫ້ກ້າວເດີນ. ພະເຈົ້າ, ປ່ຽນຈິດໃຈລູກໃໝ່ເໝືອນພະອົງ. ຂໍຊົງເຈິ່ມດ້ວຍລິດຂອງພະວິນຍານ, ຂໍຊົງນຳບາດກ້າວໃຫ້ກ້າວເດີນ. ພະເຈົ້າ, ປ່ຽນຈິດໃຈລູກໃໝ່ເໝືອນພະອົງ. ພະບິດາ, ລູກຂໍຫົວໃຈທີ່ເໝືອນພະໄທພະອົງ. ໂປດປະທານພະໄທຂອງພະບິດາ, ຂໍຫົວໃຈທີ່ຍອມຈຳນົນ ແລະ ເຊື່ອຟັງ, ເພື່ອເຮັດຕາມນ້ຳພະໄທ. ຂໍຫົວໃຈທີ່ເໝືອນພະໄທພະອົງ. ຂໍຫົວໃຈທີ່ເໝືອນພະໄທພະ